ພາບບັນຍາກາດຂອງງານບຸນບັ້ງໄຟຢູ່ທີ່ເມືອງເຟືອງ, ເຊິ່ງປີນີ້ຈັດຂຶ້ນຢ່າງຄຶກຄື້ນມ່ວນຊື່ນ, ມີທັງບັ້ງໄຟ 10 ລ້ານທີ່ຕະການຕາ. ນອກຈາກນັ້ນ, ສິ່ງທີ່ເປັນເອກະລັກພິເສດຂອງບຸນບັ້ງໄຟເມືອງເຟືອງ ກໍແມ່ນຂະບວນແຫ່ທີ່ຍິ່ງໃຫຍ່ສວຍງາມ ອັນໄດ້ດຶງດູດນັກທ່ອງທ່ຽວເປັນຈຳນວນຫຼວງຫຼາຍ. ບຸນບັ້ງໄຟເມືອງເຟືອງ ແຂວງວຽງຈັນ ໄດ້ຈັດຂຶ້ນຢ່າງຄຶກຄື້ນມ່ວນຊື່ນໃນວັນເສົາ ແລະ ວັນອາທິດຜ່ານມານີ້, ເຊິ່ງມີທັງບັ້ງໄຟ 10 ລ້ານທີ່ສ້າງຄວາມຕື່ນຕາຕື່ນໃຈແກ່ແຂກຄົນ ແລະ ນັກທ່ອງທ່ຽວ. ນອກນັ້ນ, ສິ່ງທີ່ເປັນເອກະລັກພິເສດຂອງບຸນບັ້ງໄຟເມືອງເຟືອງ ກໍແມ່ນຂະບວນແຫ່ທີ່ຍິ່ງໃຫຍ່ສວຍງາມ ອັນໄດ້ດຶງດູດນັກທ່ອງທ່ຽວຈາກຫຼາຍແຂວງໃຫ້ເຂົ້າໄປທ່ຽວຊົມຢ່າງຫຼວງຫຼາຍ. ສຳລັບຄວາມໝາຍຂອງບັ້ງໄຟນັ້ນ ໝາຍເຖິງບັ້ງ ຫຼື ກະບອກທີ່ເຮັດດ້ວຍມື, ຕອກໃຫ້ແໜ້ນເປັນບັ້ງ, ຈະມີຊື່ແຕກຕ່າງເຊັ່ນ ບັ້ງໄຟໝື່ນ, ບັ້ງໄຟແສນ, ບັ້ງໄຟລ້ານ, ໂດຍກຳນົດເຮັດໃນເດືອນຂຶ້ນ ຫຼື ແຮມກໍໄດ້ຕາມຄວາມສະດວກ, ແຕ່ສ່ວນຫຼາຍນິຍົມກັນເຮັດໃນເດືອນ 6 ລາວ. ໂດຍມີການຄົບງັນໃຫຍ່ໂຕ ຈຶ່ງໃສ່ຊື່ວ່າບຸນເດືອນ 6 ຫຼື ບຸນບັ້ງໄຟ. ການເຮັດບຸນບັ້ງໄຟເລີ່ມຈາກການຫາໄມ້ໄຜ່ ຫຼື ລຳຕານມາລົນໄຟ, ລຸປ່ອງ, ຕາກໃຫ້ແຫ້ງ, ຕອກດ້ວຍມືໃຫ້ເຕັມແໜ້ນ, ເຊິ່ງການເຮັດບັ້ງໄຟຕ້ອງມີຊ່າງຜູ້ຊຳນິຊຳນານມາກຳກັບ, ຖ້າບໍ່ດັ່ງນັ້ນບັ້ງໄຟຈະແຕກ ຫຼື ບໍ່ໄໝ້, ອາດເກີດອັນຕະລາຍໄດ້. ການເຮັດບຸນບັ້ງໄຟນີ້ ນອກຈາກຈະເປັນການຂໍຟ້າຂໍຝົນໃຫ້ຕົກຕາມລະດູການແລ້ວ, ຍັງເປັນການສ້າງຄວາມສາມັກຄີຂອງບັນດາບ້ານທີ່ຢູ່ໃກ້ຄຽງມາພົບປະ ຮ່ວມມ່ວນຊື່ນນຳກັນອີກດ້ວຍ. ການເຮັດບຸນບັ້ງໄຟນັ້ນ ຕາມຄວາມເຊື່ອກ່າວວ່າ ເທິງຟ້າມີສິ່ງສັກສິດ ຫຼື ຊາວພຸດເອີ້ນວ່າພະຍາແທ່ນ, ເຊິ່ງໃນກາລະຄັ້ງໜຶ່ງນານມາແລ້ວ ບ້ານເມືອງເກີດເດືອດຮ້ອນ ເພາະຝົນຟ້າບໍ່ຕົກຕາມລະດູການ, ບັນດາຄົນສັດພືດຕ່າງໆໄດ້ຮັບຄວາມເດືອດຮ້ອນໄປຕາມໆກັນ. ໃນນັ້ນຍັງມີພະຍາຂັນຄາກທີ່ມີອິດທິລິດ ເປັນສັດວິເສດປົກຄອງຢູ່ພື້ນດິນ, ຈຶ່ງອອກໄປກວດກາຫາສາເຫດ, ຈຶ່ງຮູ້ວ່າເປັນພະຍາແທ່ນບໍ່ສົ່ງຝົນລົງມາ. ເມື່ອພະຍາຂັນຄາກຮູ້ຢ່າງນັ້ນ, ຈຶ່ງຂໍອາສາສູ້ກັບພະຍາແທ່ນ, ໂດຍເອົາຝົນຟ້າເປັນເດີມພັນ. ຫາກພະຍາຂັນຄາກຊະນະພະຍາແທ່ນ ຕ້ອງເຮັດໃຫ້ຝົນຕົກລົງມາໃຫ້ຄົນໃນໂລກມະນຸດ. ຈາກນັ້ນພະຍາແທ່ນ ແລະ ພະຍາຂັນຄາກກໍໄດ້ຕໍ່ສູ້ກັນ, ຜົນປາກົດວ່າພະຍາຂັນຄາກຊະນະ. ດັ່ງນັ້ນພະຍາແທ່ນຈຶ່ງສົ່ງຝົນສົ່ງຟ້າໃຫ້ຕົກລົງມາໃນໂລກມະນຸດ, ແຕ່ມີຂໍ້ຕົກລົງວ່າ ຊາວໂລກຕ້ອງເຮັດບຸນບັ້ງໄຟແລ້ວຈູດຂຶ້ນເພື່ອໄປບອກພະຍາແທ່ນວ່າຕ້ອງການຝົນໃນເວລາໃດຍາມໃດ. ດັ່ງນັ້ນ, ເມື່ອເຖິງລະດູການເຮັດນາ, ຊາວນາທີ່ຕ້ອງການຝົນກໍຕ້ອງເຮັດບຸນບັ້ງໄຟເພື່ອຈູດຂຶ້ນເມືອບອກພະຍາແທ່ນເປັນສັນຍານໃຫ້ຮູ້ ແລະ ເຮັດຝົນຕົກລົງມາ. ດ້ວຍເຫດຄວາມເຊື່ອທີ່ກ່າວມານີ້ ຈຶ່ງໄດ້ມີການເຮັດບຸນບັ້ງໄຟຈົນເຖິງປັດຈຸບັນນີ້.